ສະບາຍດີ, ມື້ນີ້ພວກເຮົາຈະມາເລົ່າລາຍຊື່ເນາະ ປະທານປະເທດຂອງ ສປປ ລາວ ແຕ່ປີ 1975 ຈົນເຖິງປັດຈຸບັນເນາະ ວ່າຈະມີໃຜແດ່. ເຮົາໄປເບິ່ງນຳກັນເລີຍ. ຜູ້ທີໜຶ່ງ ທ່ານ ສຸພານຸວົງ ຫຼືວ່າເຈົ້າສຸພານຸວົງເນາະ ເປັນປະທານປະເທດ ນັບຕັ້ງແຕ່ປີ 1975 ຈົນເຖິງປີ 1989. ຜູ້ທີສອງ ທ່ານ ພູມີ ວົງວິຈິດ ໄດ້ເປັນຮັກສາການປະທານປະເທດແຕ່ປີ 1986 ຈົນເຖິງປີ 1991. ຜູ້ທີສາມ ແມ່ນທ່ານ ໄກສອນ ພົມວິຫານ ໄດ້ເປັນປະທານປະເທດແຕ່ປີ 1991 ຫາປີ 1992. ຜູ້ທີສີ່ ທ່ານ ໜູຮັກ ພູມສະຫວັນ ເປັນປະທານປະເທດແຕ່ປີ 1992 ຈົນເຖິງປີ 1998. ຜູ້ທີຫ້າ ທ່ານ ຄຳໄຕ ສີພັນດອນ ໄດ້ເປັນປະທານປະເທດແຕ່ປີ 1998 ຈົນເຖິງປີ 2006. ຜູ້ທີຫົກ ແມ່ນທ່ານ ຈຸມມະລີ ໄຊຍະສອນ ເປັນປະທານປະເທດແຕ່ປີ 2006 ຈົນເຖິງປີ 2016. ຜູ້ທີເຈັດ ທ່ານ ບຸນຍັງ ວໍລະຈິດ ໄດ້ເປັນປະທານປະເທດແຕ່ປີ 2016 ເຖິງປີ 2021 ແລະ ຜູ້ທີແປດເນາະ ຜູ້ປັດຈຸບັນແມ່ນທ່ານ ທອງລຸນ ສີສຸລິດ ເປັນປະທານປະເທດແຕ່ປີ 2021 ຈົນເຖິງປັດຈຸບັນເນາະ. ອັນນີ້ແມ່ນລາຍຊື່ປະທານປະເທດຂອງ ສປປ ລາວເຮົາ ນັບແຕ່ປີ 1975 ຈົນເຖິງປັດຈຸບັນເນາະ ກໍຄືປົດປ່ອຍມາເຖິງປັດຈຸບັນເນາະ. ສຳລັບຄລິບນີ້ມີປະໂຫຍດແນວໃດ ຂໍໃຫ້ທ່ານກົດໄລ, ກົດແຊ, ກົດແຈ້ງເຕືອນໃຫ້ແດ່ເນາະ. ຂໍຈົບ.